ບັງສຸກຸນລາ ຈີວາຣານິ. ສະບາຍດີພີ່ນ້ອງຊາວລາວ ແລະ ຊາວພຸດທັງຫຼາຍເນາະ. ມື້ນີ້ເຮົາມາວັດທຳມະພິລົມ ຢູ່ Choisy-le-Roi ໃນແຂວງ Val-de-Marne ຢູ່ເມືອງຝຣັ່ງ. ມື້ນີ້ກະ ລາວ FR ຂໍຍິນດີຕ້ອນຮັບທ່ານບຸນສວນ ແວວປະເສີດ ທີ່ເປັນປະທານຂອງຍຸວະທິກະສະມາຄົມ ໃນວັດທຳມະພິລົມເນາະ. ຂໍຖາມພໍ່ເນາະ ມື້ນີ້ວ່າ ມື້ນີ້ແມ່ນບຸນຫຍັງເນາະ ຂະນ້ອຍເພິ່ນມີຄົນມາເຮັດບຸນນຳວັດມື້ນີ້? ໂອ້ ລຽນທ່ານພໍ່ແມ່ພີ່ນ້ອງຊາວພຸດທັງຫຼາຍທີ່ນັບຖືແລະຮັກແພງ. ກ່ອນອື່ນຂ້າພະເຈົ້າຢາກຂໍແນະນຳໂຕເອງໜ້ອຍໜຶ່ງ. ຂ້າພະເຈົ້າຊື່ບຸນສວນ ແວວປະເສີດ ຊຶ່ງເປັນປະທານຍຸວະພຸດທິກະສະມາຄົມຂອງວັດທຳມະພິລົມ ແລະ ຮູ້ສຶກເປັນກຽດທີ່ໄດ້ ມື້ນີ້ທາງວັດທຳມະພິລົມໄດ້ຈັດໃຫ້ມີພິທີເຮັດບຸນຫໍ່ເຂົ້າສະຫຼາກຂຶ້ນ ຕາມຮີດຄອງປະເພນີຂອງຊາວລາວເຮົາ ທີ່ເຄີຍປະຕິບັດມາຕັ້ງແຕ່ປູ່ຍ່າຕາຍາຍຫຼາຍຮ້ອຍຫຼາຍພັນປີມາແລ້ວ. ຂ້າພະເຈົ້າ ກ່ອນອື່ນຂ້າພະເຈົ້າຢາກຂໍກ່າວໂດຍຫຍໍ້ກ່ຽວກັບວັດທຳມະພິລົມ ເພື່ອຄວາມເຂົ້າໃຈຂອງທ່ານຊາວພຸດທັງຫຼາຍ. ວັດທຳມະພິລົມແມ່ນວັດໜຶ່ງຂອງພຸດທະສາສະໜາ ຊຶ່ງຕັ້ງຢູ່ເມືອງ Choisy-le-Roi ແຂວງ Val-de-Marne ປະເທດຝຣັ່ງເສດ. ວັດທຳມະພິລົມໄດ້ສ້າງຕັ້ງຂຶ້ນມານີ້ແຕ່ປີ 1986 ລວມແລ້ວໄດ້ 23 24 ປີຄານີ້. ການສ້າງວັດທຳມະພິລົມນີ້ກໍແມ່ນດ້ວຍສັດທາຂອງພໍ່ແມ່ພີ່ນ້ອງຊາວພຸດທົ່ວໆໄປ ທັງຊາວລາວ ຊາວຕ່າງປະເທດ ກໍມີບາງທ່ານໄດ້ປະກອບສ່ວນຂຶ້ນ ຈຶ່ງໄດ້ເປັນວັດມາເຖິງປັດຈຸບັນນີ້. ແລ້ວສຳລັບວັດທຳມະພິລົມນີ້ ກໍມີການຈັດຕັ້ງເໝືອນວັດອື່ນໆ ມີຄະນະສົງ ຊຶ່ງວ່າມີເຈົ້າອາວາດ ແລະ ກໍນອກຈາກທັງຄະນະສົງແລ້ວ ກໍມີສະມາຄົມອັນໜຶ່ງເພື່ອອຸ້ມຊູເບິ່ງແຍງວັດວາສາສະໜາ ຊຶ່ງເພິ່ນເອີ້ນວ່າຍຸວະພຸດທິກະສະມາຄົມ ຊຶ່ງແມ່ນປັດຈຸບັນແມ່ນຂ້າພະເຈົ້າເປັນປະທານ. ຊື່ຝຣັ່ງກໍແມ່ນ Association des Jeunes Bouddhistes. ຊື່ຝຣັ່ງນີ້ກໍແມ່ນ Association des Jeunes Bouddhistes en France ອັນນີ້ແມ່ນຊື່ຝຣັ່ງ. ແລ້ວສຳລັບມື້ນີ້ນີ້ແມ່ນເຮົາໄດ້ພາກັນເຮັດບຸນຫໍ່ເຂົ້າສະຫຼາກ ຕາມຮີດຄອງປະເພນີທີ່ເຂົາໄດ້ປະຕິບັດມາແຕ່ໂບຮານນະການ. ແລ້ວນອກຈາກບຸນຫໍ່ເຂົ້າສະຫຼາກແລ້ວ ມື້ນີ້ທາງວັດໄດ້ຈັດໃຫ້ມີພິທີທອດຜ້າປ່າສາມັກຄີຂຶ້ນ ເພື່ອຫາທຶນສົມທົບໃນການບູລະນະສ້ອມແປງວັດທຳມະພິລົມ ຊຶ່ງມີການຊຸດໂຊມຢູ່ເປັນບາງສ່ວນ. ແລ້ວແລ້ວເດ້ເນາະ ມື້ນີ້. ແລ້ວໃນປັດຈຸບັນນີ້ການສ້ອມແປງກະສິ້ນສຸດລົງແລ້ວເປັນສ່ວນຫຼາຍ. ເທົ່ານັ້ນ. ນອກຈາກນັ້ນ ພໍ່ສວນມີຄວາມ message ຫຍັງເນາະ ບອກໃຫ້ຊາວພຸດເຮົາເນາະ ນະ ແບບວ່າມີຂ່າວ ມີຫຍັງມອບໃຫ້ເພິ່ນມື້ນີ້ເນາະ ແປວ່າມື້ບຸນເດ້ເນາະ. ມື້ນີ້ກໍເປັນໂອກາດດີ ຊຶ່ງວ່າມີພີ່ນ້ອງເຮົາຫຼາຍທ່ານມາກໜ້າຫຼາຍຕາໄດ້ມາພ້ອມກັນມາເຮັດບຸນ. ແລ້ວຂ້າພະເຈົ້າໃນຖານະເປັນປະທານຍຸວະພຸດທິກະສະມາຄົມວັດທຳມະພິລົມ ແລ້ວກໍເປັນຫ່ວງເປັນໃຍຫຼາຍສິ່ງຫຼາຍຢ່າງ ເພາະເຮົາຖືວ່າສາສະໜາພຸດກະແມ່ນສາສະໜາປະຈຳຊາດຂອງເຮົາ ຊຶ່ງວ່າເຮົາຊາວລາວຈະໄປຢູ່ປະເທດໃດເມືອງໃດກໍແລ້ວແຕ່ ເຮົາຈະປະຖິ້ມພຸດທະສາສະໜານີ້ກໍບໍ່ໄດ້. ດັ່ງນັ້ນ ຂ້າພະເຈົ້າຈຶ່ງມີຄວາມເປັນຫ່ວງເປັນໃຍ ຈຶ່ງຢາກຂໍຮຽກຮ້ອງຫາພໍ່ແມ່ພີ່ນ້ອງຊາວພຸດທຸກໆທ່ານ ໂດຍສະເພາະພວກລູກຫຼານໜຸ່ມນ້ອຍ ຊຶ່ງວ່າຈະເປັນຜູ້ເບິ່ງແຍງຊາດ ແລະ ກະສາສະໜານີ້ຕໍ່ໄປ ຈົ່ງໃຫ້ຄວາມສົນໃຈ ແລ້ວເຂົ້າມາເບິ່ງແຍງອຸ້ມຊູ ມາສຶກສາທຳມະຢູ່ວັດນີ້ຊ່ອຍກັນ ເພາະວ່າວັດນີ້ເປັນບ່ອນສຶກສາທຳມະ ຊຶ່ງວ່າຈະເຮັດໃຫ້ຄົນເຮົານີ້ມີຄວາມຮູ້ຄວາມສາມາດ ມີຈິດໃຈອັນຜ່ອງໃສ ທັງນີ້ທັງນັ້ນກໍເພື່ອຄວາມເປັນຊາດລາວຂອງເຮົາ ເພື່ອບໍ່ໃຫ້ຮີດຄອງປະເພນີຂອງເຮົານີ້ສູນຫາຍໄປຕາມການເວລາ. ສະນັ້ນຈຶ່ງຂໍ ຮຽກຮ້ອງອີກເທື່ອໜຶ່ງ ຫາພີ່ຫານ້ອງ ໂດຍສະເພາະລູກຫຼານນັ້ນແຫຼະ ໃຫ້ເຂົ້າມາສົນໃຈ. ສຳລັບຂ້າພະເຈົ້າເອງ ແລະ ຄະນະກຳມະການນີ້ ກະເຫັນວ່າອາຍຸສັງຂານກະຫຼາຍພໍສົມຄວນແລ້ວ, ຕໍ່ໄປກະໂຊກຊະຕາຂອງຄວາມເປັນຊາດລາວ ຂອງສາສະໜາເຮົານີ້ ກະຊິແມ່ນຂຶ້ນຢູ່ກັບລູກກັບຫຼານ. ຂໍຝາກໄວ້ ຂໍຂອບອົກຂອບໃຈຊະນະ. ອັນລາວ FR ກໍຂອບໃຈພໍ່ສວນຫຼາຍໆເນາະ ຂອບໃຈ ຂໍຂອບໃຈ.